ເຜິ້ງ ແຂວງບໍ່ແກ້ວ ສປປ ລາວ ມາເລົ່າສູ່ກັນຟັງ. ດັ່ງທຸກຄົນຮູ້ກັນຢູ່ແລ້ວວ່າ ໃນປີ 2007 ບໍລິສັດຈີນກຸ່ມຄິງໂຣມັນ ໄດ້ເຂົ້າມາສຳປະທານດິນແດນແຫ່ງນີ້ ໃນຄວາມກວ້າງ 3,000 ເຮັກຕາ ເປັນເວລາ 99 ປີ. ເງື່ອນໄຂການສຳປະທານແຫ່ງນີ້ ສປປ ລາວ ຖືວ່າເປັນການສ້າງເສດຖະກິດພິເສດໃຫ້ແກ່ລາວ ຊຶ່ງມີຂໍ້ສຳຄັນວ່າດັ່ງນີ້: ໜຶ່ງ ໃຫ້ສ້າງເຂດນີ້ເປັນເຂດກະເສດຕະກຳ ປູກຝັງ ແລະ ລ້ຽງສັດ. ສອງ ສ້າງເຂດນີ້ໃຫ້ເປັນສະຖາບັນການສຶກສາ ສ້າງຊັບພະຍາກອນມະນຸດໃນລະດັບສູງໄຮເທັກ. ສາມ ສ້າງເຂດນີ້ໃຫ້ເປັນສະຖາບັນການແພດລະດັບສູງ. ສີ່ ສ້າງເຂດນີ້ໃຫ້ເປັນບ່ອນຫຼິ້ນການພະນັນ ແລະ ການທ່ອງທ່ຽວ. ແຕ່ແລ້ວ, ໃນສາຍຕາຂອງຂ້າພະເຈົ້ານັ້ນ ເຫັນວ່າ 18 ປີທີ່ມີເຂດເສດຖະກິດພິເສດນີ້ຂຶ້ນມາ ເຫັນມີແຕ່ຂໍ້ດຽວເທົ່ານັ້ນ ຄືກາຊີໂນ ແລະ ການທ່ອງທ່ຽວເທົ່ານັ້ນ, ສ່ວນຂໍ້ໜຶ່ງ, ສອງ ແລະ ສາມນັ້ນບໍ່ເຫັນມີ. ພໍ່ແມ່ພີ່ນ້ອງ, ຖ້າເວົ້າເຖິງຄຳວ່າເຂດເສດຖະກິດພິເສດນັ້ນ, ຢາກຖາມພັກລັດວ່າ ເຂດເສດຖະກິດພິເສດແຫ່ງນີ້ເພື່ອຜົນປະໂຫຍດຂອງໃຜ? ເປັນຂອງປະຊາຊົນລາວບໍ ຫຼື ເປັນຂອງກຸ່ມຄິງໂຣມັນ ຊຶ່ງບັກຈາວເວີຍເປັນຜູ້ບໍລິຫານຢູ່ນັ້ນ? ລາຍໄດ້ຂອງ ສປປ ລາວ ນັ້ນປີໜຶ່ງເທົ່າໃດ? 18 ປີຜ່ານມາ ລາຍໄດ້ ແລະ ຄວາມໝາຍຂອງສິ່ງທີ່ຢາກໄດ້ສົມກັບຄາດໝາຍແລ້ວບໍ? ໃນສາຍຕາຂອງຂ້າພະເຈົ້ານັ້ນເຫັນວ່າ ມີແຕ່ຄິງໂຣມັນເທົ່ານັ້ນຮັ່ງມີ ຈະເລີນກ້າວໜ້າ, ສ່ວນ ສປປ ລາວ ນັ້ນມີແຕ່ທຸກຍາກປາກໝອງໄປເລື້ອຍໆ. ຊ້ຳບໍ່ໜຳ ລາວຍັງຕົກຢູ່ໃນບັນຊີດຳຂອງສະຫະລັດອີກຕະຫຼອດ, ທັງກຽດສັກສີກະບໍ່ມີ ຍ້ອນເປີດໂອກາດໃຫ້ບັກຈາວເວີຍຕັ້ງສາມຫຼ່ຽມຄຳນີ້ເປັນບ່ອນຄ້າມະນຸດ, ຄ້າຢາເສບຕິດ, ຄ້າກະດູກສັດທີ່ຜິດກົດໝາຍ, ຕັ້ງຄໍເຊັນເຕີ ແລະ ອື່ນໆທີ່ຜິດກົດໝາຍ ໂດຍຜູ້ເປັນເຈົ້າຂອງປະເທດບໍ່ໄດ້ຮູ້ເຫັນນຳ, ແຕ່ຄວາມເສຍຫາຍກະຕົກເປັນຂອງລາວທັງນັ້ນ. ຂ້າພະເຈົ້າວ່າຜູ້ຍິງລາວຈຳນວນຫຼວງຫຼາຍຕົກເປັນເຫຍື່ອຂອງພວກຄ້າມະນຸດຈາກສາມຫຼ່ຽມຄຳນີ້ຕະຫຼອດມານີ້ ຫຼື ລາຍໄດ້ຈາກເຂດເສດຖະກິດພິເສດຂອງ ສປປ ລາວບໍ? ເດັກນ້ອຍລູກລາວຫຼານລາວຕິດຝິ່ນກິນກັນຊາເປັນບ້ານຳຢາເສບຕິດທົ່ວປະເທດນີ້ ຫຼື ລາຍໄດ້ຈາກເຂດເສດຖະກິດພິເສດ? ຫວ່າງມໍ່ໆມານີ້ມີຂ່າວວ່າທະຫານລາວປະທະກັບກຸ່ມຄ້າຢາເສບຕິດຂອງແກ້ງຄ້າຢາເສບຕິດຂອງບັກຈາວເວີຍ ເຈົ້າຂອງສາມຫຼ່ຽມຄຳ. ເຫດການນີ້ພາໃຫ້ທະຫານລາວສິ້ນຊີບໄປຈາກຊີວິດ. ທ່ານວ່າ ມັນເປັນເຫດການທີ່ເຮັດໃຫ້ກຽດສັກສີລາວເສື່ອມໂຊມລົງຢ່າງໜ້າອັບອາຍຈາກປະເທດເພື່ອນບ້ານ ແລະ ຊາວໂລກບໍ່ນ້ອຍ. ພໍ່ແມ່ພີ່ນ້ອງ, ການທີ່ ສປປ ລາວ ໃຫ້ເຂົາສຳປະທານສາມຫຼ່ຽມຄຳ 99 ປີນີ້ ແທນທີ່ຈະໃຫ້ດິນແດນແຫ່ງນີ້ເປັນເສດຖະກິດພິເສດໃຫ້ແກ່ລາວ ເພື່ອໃຫ້ລາວຈະເລີນກ້າວໜ້າຕາມຄວາມໝາຍຂອງຄຳວ່າເສດຖະກິດພິເສດນັ້ນ, ຊ້ຳພັດເປັນເຂດນະລົກອະເວຈີໃຫ້ແກ່ຊາດລາວຊ້ຳ. ອຳນວຍໃຫ້ເຈົ້າໜ້າທີ່ພະນັກງານລັດທຸກລະດັບຊັ້ນພາກັນສໍ້ລາດບັງປະຊາຊົນເປັນປະເພນີໄປ. ປັດຈຸບັນນີ້ ເຍົາວະຊົນລາວເສຍຜູ້ເສຍຄົນ, ເສຍອະນາຄົດ ແລະ ເສຍຊີວິດໄປຢ່າງຫຼວງຫຼາຍມາກມາຍແຕ່ລະປີ, ຍ້ອນ ສປປ ລາວ ເປີດໃຫ້ລາວເປັນທາງຜ່ານ ຫຼື ເປັນບໍ່ຄ້າຢາເສບຕິດນັ້ນເອງ. ຖ້າ ສປປ ລາວ ບໍ່ຍຸບເຂດເສດຖະກິດພິເສດແຫ່ງນີ້ ຫຼື ວາງກົດໝາຍກົດລະບຽບຢ່າງເຄັ່ງຄັດ ບໍ່ໃຫ້ບັກຈາວເວີຍນີ້ປະຕິບັດສິ່ງທີ່ຜິດກົດໝາຍຂອງລາວ ແລະ ກົດໝາຍຂອງໂລກ, ຖ້າຟືນຕ້ອງໄໝ້ ຫຼື ຍຸບໂລດ. ທ່ານຜູ້ຊົມທີ່ນັບຖື, ສິ່ງທີ່ຂ້າພະເຈົ້າກ່າວມານີ້ ທ່ານເຫັນສົມຄວນແນວໃດ ຂໍໃຫ້ຄອມເມັນມາເດີ ແລະ ຍົກໂປ້ໃຫ້ແດ່. ຂອບໃຈ.